ມື້ວານນີ້ບໍ່ເຮົາມານະ? ບໍ່ນາ ວານເຮົາໄປເຊ. ໂອ້ ມື້ຊືນເນາະ. ແຕ່ກີ້ເວົ້າວ່າຂ້ອຍຊິເອົາຕໍ່ມາໃຫ້ ແຕ່ວ່າບັດນີ້ຫົວໜ້າເຕ້ຍສະເໜີຕື່ມ ວ່າເຫັນຄວາມພະຍາຍາມຂອງໝູ່ເຈົ້າຫຼິ້ນຄູ່ມື້ ຂ້ອຍຊິເປັນນາງ ແລ້ວເພິ່ນຊິເປັນຕໍ່ໃຫ້ ວ່າຊິເອົາມາໃຫ້ ຢາກເອົາມາໃຫ້ໝູ່ເຈົ້າ ໃຫ້ໝູ່ເຈົ້າຫຼິ້ນຄູ່ມື້ ແຕ່ວ່າອັນມີຂໍ້ແມ້ຢູ່ ເພິ່ນວ່າຢາກໃຫ້ເຈົ້າເອົາຫຼັກ ຢາກໃຫ້ເຈົ້າປະກອບສ່ວນນຳ ຢາກໃຫ້ເອົາຫຼັກມາເຮັດໃຫ້ດີໆ ໃຫ້ມັນດີກວ່າເກົ່າ. ແລ້ວມື້ໃດລະໂທຫາຈຸອ້າຍ ອ້າຍມາໃຫ້ຕໍ່ກັບນາງ. ຊິໄດ້ບໍ່ ຫາຫຼັກມັນໝັ້ນແກ່ນແດ່ ຫາຫຼັກມາໃສ່. ມື້ແລງກໍລັກເອົາໂລດ. ຫາຫຼັກມາໃສ່ມັນພໍດີເນາະ. ໂອເຄແລ້ວ ບ້ານເຮົາສ່ຳນີ້ກໍໂອເຄ. ຫຼິ້ນກິລາດີກວ່າໄປຫຼິ້ນມົ້ວສຸມແນວອື່ນຫັ້ນນະ ຈັ່ງວ່າໄດ້ເຫັນໄວລຸ້ນຊາວໜຸ່ມຫຼິ້ນແນວນີ້ ຖືວ່າມັນດີ ເຮັດໃຫ້ຮ່າງກາຍແຂງແຮງ ແລ້ວກໍດີຊຸມຊົນ ແລ້ວກໍເປັນແບບຢ່າງໃຫ້ລຸ້ນນ້ອງຕໍ່ໄປ. ແຕ່ຂ້ອຍກໍບໍ່ມີດອກ ແຕ່ວ່າຢາກໃຫ້ເຫັນຄວາມພະຍາຍາມໝູ່ເຈົ້າ ຢາກໃຫ້ເນາະ. ເອົານາງເອົາຕໍ່ມາໃຫ້. ໂອເຄ ມື້ໜ້າຊິເອົາທັງນາງທັງຕໍ່ມາໃຫ້ເລີຍ. ຫຼັກຕ້ອງຢູ່ຫ່າງຈາກເສັ້ນປະມານ 50 ເຊັນ ຫຼືວ່າ 30 ເຊັນເດີ ຫຼັກຫັ້ນ ຫ່າງປະມານສ່ຳນັ້ນ. ນີ້ 6 ແມັດ 6 ແມັດນີ້ ມັນເກີນບໍ່ຫຼືບໍ່ເກີນ ເຈົ້າກໍເຮັດເອົາ. ເອົາຕາມມາດຕະຖານສາກົນ. ເອົາຕາມມາດຕະຖານເຂົາເດີ. ໂອເຄເນາະ.